ຄະນະກຳມະການປົກຄອງເມືອງລະມາມ ຮ່ວມກັບຂະແໜງການກ່ຽວຂ້ອງຂັ້ນແຂວງ ຈັດພິທີສະເຫຼີມສະຫຼອງວັນຜູ້ອາຍຸສູງແຫ່ງຊາດຄົບຮອບ 43 ປີ ຄືວັນທີ 1 ເດືອນຕຸລາ ປີ 1982 ຫາວັນທີ 1 ເດືອນຕຸລາ ປີ 2025 ໃນວັນທີ 26 ເດືອນພະຈິກນີ້ ທີ່ສະໂມສອນເມືອງລະມາມ, ໂດຍມີທ່ານ ດາວວີ ສວຍທະລັງສີ ຄະນະປະຈຳພັກແຂວງ, ເລຂາຄະນະບໍລິຫານງານພັກເມືອງລະມາມ, ບັນດາທ່ານການນຳ, ອະດີດການນຳຂັ້ນແຂວງ, ເມືອງ, ພະນັກງານບຳນານ, ອາວຸໂສປະຕິວັດ ພ້ອມດ້ວຍພາກສ່ວນກ່ຽວຂ້ອງອ້ອມຂ້າງແຂວງ ແລະ ເມືອງລະມາມເຂົ້າຮ່ວມ. ການສະເຫຼີມສະຫຼອງໃນຄັ້ງນີ້ກໍເພື່ອສະແດງໃຫ້ເຫັນເຖິງຄຸນຄ່າຂອງຜູ້ອາຍຸສູງ ແລະ ໃຫ້ສັງຄົມເຫັນໄດ້ວ່າຜ່ານມາຜູ້ອາຍຸສູງໄດ້ສ້າງຜົນງານ, ສ້າງຄຸນງາມຄວາມດີທີ່ເປັນປະໂຫຍດໃຫ້ກັບສັງຄົມໃນຫຼາຍດ້ານ, ນັບແຕ່ອະດີດຈົນເຖິງປັດຈຸບັນ, ເຊິ່ງໃນສະຖິຕິອົງການສະຫະປະຊາຊາດໄດ້ຍົກໃຫ້ເຫັນຈຳນວນຜູ້ອາຍຸສູງ ນັບແຕ່ 60 ປີຂຶ້ນໄປໃນທົ່ວໂລກມີຈຳນວນເພີ່ມຂຶ້ນໃນແຕ່ລະປີ, ສາເຫດອັນເນື່ອງມາຈາກການພັດທະນາທາງດ້ານການແພດທີ່ມີຄວາມກ້າວໜ້າ ແລະ ທັນສະໄໝ, ຄວບຄູ່ກັບຄວາມຮັບຜິດຊອບຂອງລັດຖະບານທີ່ມີນະໂຍບາຍມີສະຫວັດດີການຕໍ່ຜູ້ອາຍຸສູງນັບມື້ນັບຍົກສູງຂຶ້ນ. ໂອກາດນີ້ ທ່ານ ດາວວີ ສວຍທະລັງສີ ໄດ້ມີຄຳເຫັນວ່າ ວັນສາກົນຜູ້ອາຍຸສູງແມ່ນວັນທີ່ມີຄວາມສຳຄັນ, ເຊິ່ງພັກລັດຖະບານກໍຄືຄະນະພັກອົງການປົກຄອງແຂວງເຊກອງ, ໂດຍສະເພາະເມືອງລະມາມ ໄດ້ຖືເອົາການສະເຫຼີມສະຫຼອງວັນດັ່ງກ່າວເປັນການຈາລຶກເຖິງຜົນງານຄຸນງາມຄວາມດີຂອງຜູ້ອາຍຸສູງ ທີ່ໄດ້ປະກອບສ່ວນໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ມີເພິ່ນໃນວັນນັ້ນ ຈຶ່ງມີພວກເຮົາໃນວັນນີ້. ທຸກສິ່ງທຸກຢ່າງທີ່ໄດ້ມາແມ່ນໄດ້ມາຈາກເຫື່ອແຮງ, ສະຕິປັນຍາ ແລະ ຄວາມເສຍສະຫຼະອັນສູງສົ່ງຂອງພວກເພິ່ນຢ່າງບໍ່ມີຂອບເຂດ. ສະນັ້ນ, ຮຽກຮ້ອງມາຍັງສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນຊາວແຂວງເຊກອງ ຈົ່ງສືບຕໍ່ເສີມຂະຫຍາຍມູນເຊື້ອ, ສືບຕໍ່ປົກປັກຮັກສາ ແລະ ພັດທະນາປະເທດຊາດ ກໍຄືແຂວງເຊກອງໃຫ້ຈະເລີນກ້າວຂຶ້ນຢ່າງບໍ່ຢຸດຢັ້ງ.